ທຸກຄົນຮູ້ບໍ່ວ່າລະບົບທໍ່ນ້ຳເສຍພາຍໃນອາຄານມີຈັກປະເພດ? ມື້ນີ້ຈານຈອກຈະພາໄປເບິ່ງເນາະ ກັບການແຕ້ມລະບົບທໍ່ນ້ຳໃນລະບົບບິມ ໄປ. ກ່ອນອື່ນຢ່າລືມກົດຕິດຕາມ, ກົດໄລ, ກົດເຊບ, ກົດແຊຄລິບຈານຈອກນີ້ເດີ. ເຮົາຈະພະຍາຍາມເອົາສິ່ງດີໆມາຕ້ອນມາຝາກກັນຕະຫຼອດ. ມື້ນີ້ເນາະຈະມາອະທິບາຍລະບົບນ້ຳເສຍພາຍໃນອາຄານ. ລະບົບນ້ຳເສຍພາຍໃນອາຄານນີ້ຈະປະກອບດ້ວຍສາມລະບົບ. ລະບົບທີໜຶ່ງກໍຄືທໍ່ສີມ່ວງນີ້ເນາະ. ທໍ່ສີມ່ວງນີ້ຈະເປັນທໍ່ ພາສາອັງກິດແມ່ນ soil water ພາສາລາວແມ່ນນ້ຳໂສໂຄກ ນ້ຳໂສໂຄກ ນ້ຳຈາກເຂົາຈົມວ່າຊັ້ນຊະເນາະ. ນ້ຳໂສໂຄກເຂົາຈົມນີ້ຈະແລ່ນມານີ້ເນາະ ຈະແລ່ນມາຈາກວິດນີ້ ປຸບ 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 ແລ່ນມາຈາກວິດ ແລ້ວແລ່ນລົງສີມ່ວງນີ້ເນາະ ແລ່ນລົງໄປທໍ່ ແລ້ວກໍແລ່ນລົງໄປໃນຖັງ. ໂຕນີ້ແມ່ນເຮົານຳໃຊ້ລະບົບບິມໃນການແຕ້ມເນາະ ຈະເຫັນລະອຽດທຸກຢ່າງເປັນສາມມິຕິ ບອກທຸກຢ່າງ ຂໍ້ຕໍ່ມີຫຍັງແດ່ ໄລຍະຍາວຂອງທໍ່ມີເທົ່າໃດ. ເຮົາຈະບໍ່ແຕ້ມແບບເກົ່າເລີຍເດີທຸກຄົນ ແບບເກົ່ານີ້ແມ່ນບໍ່ລະອຽດເນາະ. ອັນນີ້ເຮົາຈະເຫັນເລີຍວ່າເສັ້ນໃດຕັດໃດ ຖືກຄານບໍ່ຖືກຄານ ເຕັງທໍ່ນ້ຳບໍ່ເຕັງທໍ່ນ້ຳ. ອັນນີ້ຈະແລ່ນມາຖັງແຊັກ ແລ້ວຖັງແຊັກກໍຈະຕໍ່ອອກມາທີ່ບ່ອນ ອັນນີ້ເພິ່ນເອີ້ນວ່າຫຍັງ ຖັງເກັບ ຖັງພັກນ້ຳ ຖັງພັກນ້ຳເນາະ ຖັງພັກນ້ຳ ແລ້ວກະຖັງພັກນ້ຳກໍຈະແລ່ນໄປທໍ່ສາທາລະນະ. ອັນນີ້ຈະເປັນນ້ຳດີເນາະ ແລ້ວກໍແລ່ນໄປທໍ່ສາທາລະນະ ນ້ຳສະອາດ. ແລ້ວຖັງພັກນ້ຳນີ້ ໂຕນີ້ໃນນີ້ມັນຈະບໍ່ຫ່າງປານໃດເນາະ ແຕ່ວ່າໃນຕົວຈິງແລ້ວ ຖັງພັກນ້ຳຄວນຫ່າງກັນ 6 ແມັດເນາະ ເປັນຢ່າງຕ່ຳ. ອັນເສັ້ນທີໜຶ່ງ ເສັ້ນສີມ່ວງນີ້ເນາະ ດຽວຈານຈອກມາພາມາເບິ່ງ 3D ມາເບິ່ງແຜນຜັງເນາະ ເຫັນບໍ່? ອັນນີ້ແມ່ນຈາກອາຈົມ ຈາກວິດ ທໍ່ສີມ່ວງແລ່ນໄປຄຸມຖັງແຊັກ. ແລ້ວອັນທີສອງຄືສີສົ້ມ ສີສົ້ມນີ້ແມ່ນນ້ຳເສຍ ນ້ຳເສຍ ຫຼືວ່ານ້ຳເປື້ອນ ນ້ຳເປື້ອນນີ້ຈະໄຫຼອອກຈາກໂຕນີ້ເນາະ ໂຕນີ້ກໍຈະແມ່ນບ່ອນ ເອີ້ນວ່າຫຍັງ ອັນບ່ອນລະບາຍນ້ຳ ບ່ອນລະບາຍນ້ຳຫ້ອງນ້ຳເນາະ ແລ້ວກະອ່າງລ້າງມືເນາະ ຈະໄຫຼລົງຫ້ອງສາທາລະນະເລີຍ. ເຮົາມາເບິ່ງ 3D ສີສົ້ມນີ້ ສີສົ້ມນີ້ກໍຈະເນາະ ໄຫຼຈາກອ່າງລ້າງມື ກໍຈະມີຊັ້ນສອງ ໄຫຼອອກຈາກອ່າງລ້າງມືຊັ້ນສອງ ລົງມາຕໍ່ໃສ່ທໍ່ຊັ້ນໜຶ່ງ ແລ້ວກະຈາກອ່າງລ້າງມືຊັ້ນໜຶ່ງຕໍ່ລົງມາ ແລ້ວຕໍ່ລົງມາຈະນີ້ບໍ່ຜ່ານຖັງແຊັກເນາະ ຕໍ່ລົງມາອ່າງບຳບັດ ອ່າງເກັບ ຖັງເກັບນ້ຳ ປະມານນັ້ນ. ແລະ ອັນທີສາມກໍແມ່ນສີຂຽວໆນີ້ເນາະ ສີຂຽວນີ້ແມ່ນທໍ່ລະບາຍອາກາດ ທໍ່ລະບາຍອາກາດນີ້ແມ່ນທໍ່ລະບາຍອາກາດນ້ຳເສຍ. ຍົກຕົວຢ່າງ ເວລາເຮົາກົດຊັກໂຄກ ເວລາລ້າງມືລ້າງຫຍັງຫັ້ນນະເນາະ ເວລາກົດລົງໄປແລ້ວມັນຈະມີສຽງແບບ ສຽງອາກາດມັນປຸດໆໆຂຶ້ນມາ ຄືມັນບອກ ຄັນເຮົາໃສ່ທໍ່ໂຕນີ້ລົງໄປເນາະ. ອັນນີ້ຫຼາຍອາຄານກໍໃສ່ ຫຼາຍອາຄານກໍບໍ່ໃສ່ ແລ້ວແຕ່ເນາະ ອັນ ມັນກໍຈະບໍ່ມີສຽງປຸດໆໆຂຶ້ນມາ ການລະບາຍອາກາດຂອງໃນຖັງແຊັກຫັ້ນແຫຼະ. ເຮົາຍົກຕົວຢ່າງ ອັນສີຂຽວນີ້ເນາະ ອັນເສັ້ນສີຂຽວນີ້ຈະຂຶ້ນມາຕັ້ງແຕ່ບ່ອນອ່າງລ້າງມື ລະບາຍອາກາດນີ້ ອ່າງລ້າງມື ແລ້ວກໍຂຶ້ນມາແຕ່ທໍ່ອາຈົມເນາະ ຂຶ້ນມາແລ້ວກໍເຂົ້າໄປທີ່ຝາ ເຂົ້າໄປທີ່ຝາ ນີ້ໆໆ ເບິ່ງຮູບນີ້ເນາະ. ບ່ອນນີ້ຈະຂຶ້ນມາແຕ່ອ່າງລ້າງມື ມັນຈະມີທໍ່ອາກາດ ແລະ ອັນນີ້ກະຂຶ້ນມາແຕ່ອັນໂຖ S ນີ້ເນາະ soil water ນີ້ເນາະ ຈົມນີ້ຂຶ້ນມາ ແລ້ວກໍຂຶ້ນເຂົ້າຝາ ແລ້ວກໍອອກເທິງຊັ້ນສອງ. ຊັ້ນລຸ່ມກໍມີຄືກັນ ຊັ້ນລຸ່ມກະຈະເປັນການຕໍ່ຈາກທໍ່ອາຈົມ ແລ້ວກະທໍ່ອ່າງລ້າງມື ແລ້ວກະຕໍ່ຂຶ້ນໄປຊັ້ນສອງ. ເອະ ທຳມະດາໂຕນີ້ຕ້ອງຕໍ່ຊັ້ນສອງ ຫຼືບໍ່ກ່ອນເນາະ ໂຕນີ້ຈະຕໍ່ຂຶ້ນໄປເທິງຊັ້ນສອງເລີຍ ຈະມີຮູລະບາຍອາກາດບ່ອນຢູ່ບ່ອນນີ້ ອັນກະສຳຄັນເນາະ ໂຕນີ້ລະບາຍອາກາດ. ໂຕນີ້ແມ່ນ ສຳລັບດ້ານນີ້ລະແມ່ນເປັນດ້ານທີ່ມີຫ້ອງນ້ຳຝັ່ງດຽວ. ເຮົາມາເບິ່ງເຄສທີ່ມີຫ້ອງນ້ຳສອງຝັ່ງແດ່ ໝູນມາອີກຝັ່ງໜຶ່ງ. ເຄສທີ່ມີຫ້ອງນ້ຳສອງຝັ່ງນີ້ ສຳລັບສີມ່ວງນີ້ເນາະ ຈະເປັນທໍ່ອາຈົມເນາະ ທໍ່ອາຈົມເຮົາໃຊ້ນຳກັນເລີຍ ທໍ່ອາຈົມສອງວິດນີ້ເນາະ ມາຝັງທໍ່ ແລ້ວກໍລົງມາທີ່ຂຸມອາຈົມນຳກັນເລີຍ. ຝັ່ງນີ້ຈະມີສີ່ ໃສ່ນຳກັນ ແລະກະທໍ່ລະບາຍນ້ຳເປື້ອນ ນ້ຳເປື້ອນກະອາດຈະໃຊ້ທໍ່ນຳກັນ ຕໍ່ໆໆລົງມາ ຕໍ່ລົງມາ ແລ້ວກະອອກໄປທີ່ອ່າງຖັງເກັບນ້ຳເລີຍ. ສ່ວນທໍ່ ventilation ທໍ່ລະບາຍອາກາດ ກະຕໍ່ມາຈາກທໍ່ອາຈົມ ແລ້ວກະຕໍ່ມາຈາກທໍ່ອາຈົມຊັ້ນສອງ ແລ້ວກະຕໍ່ມາຈາກອ່າງລ້າງມື ອ່າງລ້າງໜ້ານີ້ເນາະ ນີ້ອ່າງລ້າງໜ້າ ຈະຕໍ່ທາງເທິງອ່າງລ້າງໜ້ານີ້ ຂຶ້ນໄປຊັ້ນ ສອງ ເອະ ອັນນີ້ຄືອັນນັ້ນແຫຼະ ຖືກແລ້ວ ຖືກແລ້ວ ແລ້ວກໍຂຶ້ນໄປຊັ້ນສອງ ແລ້ວກໍອອກຊັ້ນສອງ ປະມານນັ້ນ. ສຳລັບຜູ້ໃດສົນໃຈຢາກຮຽນເນາະ ຢ່າລືມຕິດຕໍ່ຈານຈອກໄດ້ ເພາະວ່າກໍເປັນ ຕ້ອງໃຊ້ເວລາແຕ້ມ ມັນກໍບໍ່ໄດ້ຍາກ ແຕ່ວ່າໃຊ້ເວລາຫຼາຍເຕີບຢູ່ໃນການເຮັດອັນທໍ່ເນາະ. ດຽວຄລິບໜ້າຢ່າລືມກົດຕິດຕາມໄວ້ເດີ ຈານຈອກຈະມາເຮັດທໍ່ນ້ຳດີເນາະ ແລະບາງອາຄານໃຫຍ່ມັນຈະມີທໍ່ນ້ຳຮ້ອນນຳ. ອັນນີ້ເຮົາຈະເຮັດທໍ່ນ້ຳດີ ທໍ່ນ້ຳດີກໍຈະມີຖັງເກັບນ້ຳ ແລະກະບ່ອນໂປ້ມນ້ຳເນາະ ຫຼາຍອັນເນາະ. ຢ່າລືມຕິດຕາມ. ສຳລັບມື້ນີ້ລາໄປກ່ອນ.